ກໃຫຍ່ພີ່ນ້ອງ ໄດ້ຄົກໃຫຍ່ຈາກພີ່ນາຍ. ມື້ກ່ອນພີ່ນາຍຊື້ໃຫ້ເຂົາ ກຸ່ມເຂົານາງສີນາງວັນເນາະ. ມາບາດນີ້ນາງແຮ່ງໄດ້ໃຫຍ່ກວ່າໝູ່ ເປັນຄົກໄມ້ ຢ້ານຕາຍເດ້ ຢ້ານຕາຍ ຢ້ານຕາຍກ່ອນຄົກຢູ່ ກ່ອນຄົກຊິແຕກ. ເນື້ອໝູຍ່າງຄັບ. ກົ້ນຄົກຂຽນວ່າອີ່ຫຍັງ? ຢູ Happy birthday ອຳມາລາ 04/05/2226. ໂອ້ ຈະຮ້ອງເປັນຫຍັງລະບັດນີ້? ຕຳ ໂອ້ຍ ຕຳອາລິດນີ້ລົງໄດ້ທັງຄົກ ມື້ໜາວອາລິດລົງ. ຂອບຄຸນພີ່ນາຍຫຼາຍໆເດີ ຈ້າເດີ. ບັກຫຼ້າຄັບ ບັກຫຼ້າເຮັດຫຍັງຄັບ? ດັງໄຟຢູ່ເອື້ອຍ ຄົນງາມ. ໂອ້ຍ ຂອບໃຈເດີ ໄດ້ຍິນຄຳນີ້ ໂອ້ຍ ຕໍ່ອາຍຸໄປອີກ 300 ປີ. ແມ່ນຊະບໍ? ຊິພາກັນມາກິນເຂົ້າຢູ່ຕູບພີ່ນ້ອງເອີຍ. ສະບາຍດີຈ້າ. ສະບາຍດີເດີຈ້າ ສະບາຍດີພີ່ນ້ອງຈ້າ. ຊິລວກຜັກ. ອີ່ຫຼີ ບັກແປັບມັນບໍ່ສະບາຍ ມັນວ່າ ໂອ້ຍ ແມ່ກໍບໍ່ໂທມາຫາຈັກຄຳ ຊ້ຳເຮົາລະລຸກບໍ່ໄດ້ ມັນວ່າ. ວ່າໄປພີ່ນ້ອງເອີຍ ນາງໂທໄປຫາບ່າວແປັບວ່າ ແປັບ ມາຂຶ້ນມາຫຼິ້ນພີ້ ມາຫາຖ່າຍຄລິບພີ້ ມາເປັນໝູ່ບ່າວວົງແດ່ ດຽວເພິ່ນກໍເມືອແລ້ວ. ເພິ່ນວ່າ ໂອ້ຍ ເຮົາລະລຸກບໍ່ໄດ້ ເພິ່ນວ່າ ມາແຕ່ເຮັດງານກໍກິນຢາໄປສອງສາມໂຕ ນອນແອງແຫຼງຢູ່. ເຫັນເພິ່ນບໍ່ໄດ້ອັບເດດ ຕັ້ງແຕ່ເພິ່ນປີ້ງກະປ້ອມພຸ້ນລະ ກະແລ້ວເລີຍພີ່ນ້ອງ. ເລື່ອງຂອງເລື່ອງເພິ່ນທີ່ບໍ່ຄ່ອຍໄດ້ມາຫາ ຄືເພິ່ນເຮັດວຽກງານໜັກ ເຮັດງານງານໜັກ ແລະເພິ່ນພັກຜ່ອນເດ້ພີ່ນ້ອງ ມັນບໍ່ມີກະຈິກກະໃຈ. ແຕ່ເມື່ອວານເພິ່ນກໍມາແວບໆຢູ່. ເຮົາຈະມາກິນຂ້າວເຫຼັ້ນໆ ນັ່ງຊິວໆກັນຢູ່ນີ້. ໄປເກັບອັນນະ. ອັນ ມັນຊິໝາກຢູ່ຕິ ອັນກິນອັນຍອດມັນ. ມັນເປັນຫຍັງ? ຈັກແຫຼະ ເຮົາກໍບໍ່ຮູ້. ໄປ ໄປ ຫຼາຍຄົນ ພວກນາງເວົ້າຫຼິ້ນກັນ ເວົ້າຫົວກັນ ໝູ່ພວກ ເພາະວ່າ ບ່າວວົງນະບໍ່ໃຫ້ກຽດອີເຖົ້າ. ມາ ພີ່ນ້ອງ ຊິພາມາເກັບອັນຍອດມັນຄື ເກັບໄປໃສ່ແກງໜໍ່ໄມ້ບ້ານນາງຫຼ້າແລ້ວ. ເພິ່ນຊິມາຕັດ ເພິ່ນວ່າຢາກກິນຍອດບັກອື ເພິ່ນວ່າ. ແຕ່ວ່າມັນຈໍໝາກແບບໃດ? ຈໍກໍເອົາໂຕມັນບໍ່ຈໍເດ້ນັ້ນ ມັນກຳລັງຈໍໝາກນີ້ພີ່ນ້ອງ ນີ້ ແຕ່ບໍ່ຮູ້ວ່າມັນຊິຕິດຫຼືບໍ່ຕິດ. ບໍ່ຊົງຕິດກໍເປັນແບບນີ້ນະ. ເອົານ້ອຍໂພດບໍ່? ເອົາລູກພີ້ບໍ່? ມັນແກ່ເຈົ້າ. ເອີ ເອົາຊ່ຳໃດກໍເອົາ. ແກ່ຄືເຈົ້ານັ້ນລະ. ໂອ້ ຄຳກະແກ່ ທອງຄຳກະແກ່. ບໍ່ມີເງິນຊື້ໃຫ້ອັນ ແນວກິນໃຫ້ອັນບ່າວວົງກິນແດ່. ກິນຜັກກິນຫຍ້າແລ້ວ ຜັກສວນເຮົາມີ ເຮົາກໍກິນໃນສວນນີ້. ເຈົ້າຢ່າມາຢາກກິນຂອງດັບຂອງດີ ໝົກປາແດກ ໝົກປາແດກ ຕຳແຈ່ວ ລວກຜັກ ຕຳແຈ່ວບັກເລັ່ນບໍ່? ມີສະບອກບັກເລັ່ນ. ມີ ຂ້ອຍເອົາມາໃດ໋. ແຈ່ວບັກເລັ່ນ ແຈ່ວປາແດກ. ໂອ້ ສຸດຍອດພີ່ນ້ອງ. ອັນນີ້ຄືອັນເລື່ອງຈິງ ບໍ່ແມ່ນການສະແດງນະ. ມັກກິນແບບນີ້. ຈິງໆແລ້ວເພິ່ນມັກກິນຜັກກິນຫຍ້າພີ່ນ້ອງເອີຍ. ເອົາ ບັດນີ້ບໍ່ເອົາເນາະ. ແລ້ວແຕ່ເຈົ້າກໍເບິ່ງຕົວະ. ໝາກມັນນ້ອຍນະ ບໍ່ຕ້ອງກິນຫຍັງ. ມີໝາກນ້ອຍບໍ່? ກໍເອົາຍອດມັນ. ເດ້ນີ້ ກໍຕັດຍອດມັນພີ້. ແບບນີ້ນະບໍ່ໃຫຍ່ ຄັນມັນໃຫຍ່ມັນຊິເປັນດອກອັນບານໂພເອີກັນມານັ້ນ ມັນຊິໃຫຍ່ແບບນັ້ນນະ. ບໍ່ກໍບໍ່ຮູ້ເລື່ອງດອກເຈົ້ານະ. ຮູ້ແຕ່ເຈົ້າຜູ້ດຽວຊະ. ໝົດແລ້ວເຫລອ? ຊິສຳລາບຢູ່ນະ. ເອົາຫຼາຍຢູ່. ຈັກໜ້ອຍກໍໄດ້ກິນຜັກບົ້ງນາງແລ້ວພີ່ນ້ອງເອີຍ. ນາງເກັບມາແລ້ວຜັກບົ້ງແກ້ວ ເອົາຊ້ຳກິນແລ້ວ. ນີ້ຍອດທູພີສອງອັນ. ເກັບມາແຕ່ໃສຜັກບົ້ງແກ້ວ? ແຕ່ໄຮ່ນາ. ໂອເຄ ພໍ ຍັງຫຼາຍດີ. ໄວ້ໃສ່ແກງໜໍ່ໄມ້ເດ້. ທີ່ປູກນີ້ກະບ່າວເອື້ອໄດ້ເພິ່ນແນະນຳ ອຳມາລາ ໝ່ອງເຂົາດຸດມາກອງໄວ້ນະ ເທີປູກອັນ ປູກຍ້ອນບັກອຶ ນາງກໍເລີຍເອົາເມັດບັກອຶມາເໜັບ. ແມ່ນ ມັນງາມໃດ໋. ມັນກໍເລີຍງາມບາດນີ້ ມັນກໍຂຽວ. ເຕັນ ງາມຄືກັນ. ມື້ອື່ນຊິປູກໝາກແຕງກິ່ງອີກພີ່ນ້ອງ. ໝາກອັນເມັດໄມ້ ເມັດ ໂອ້ຍ ເມັດໄມ້ລະຢ້ານມັນບໍ່ເປັນໝາກ. ໂອ້ຍ ງາມດອກໄມ້ເດ້ພີ່ນ້ອງ ເຂົ້າສວນມາຍາມໃດສະອອນນີ້ ງາມແທ້ໆນີ້ ງາມກວ່າຄົນປູກອີກ. ອັນນີ້ດາວເຮືອງ ທີ່ເອື້ອຍເຈົ້າຂອງຕູບນີ້ເນາະ ເພິ່ນບອກໃຫ້ຊື້ເອົາດາວເຮືອງມາປູກນະ ກໍເລີຍໄດ້ສະພັນສີເຫຼືອງຊະ. ເຫຼືອດອກໄມ້ກະດາດບາດນີ້ ດອກໃຫຍ່ເລີຍ ເຫຼືອດອກກະດາດ ເຫຼືອດອກກະດາດ. ມີອະໄລບ້າງ ວັນນີ້ເຮົາກໍຈະລວກຜັກ. ເຈົ້າບໍ່ແກະສອຍອັນໜັງມັນອອກບໍ່? ເພິ່ນຊິລວກເລີຍເພິ່ນວ່າ ຄ້ານແກະ. ໄປເກັບໝາກເຜັດໃຫ້ແດ່ ເກັບໝາກພິກ. ຮ້ອນແລ້ວຈ້າ ນີ້ແນ່ ລືມເຊາະ ລືມອັນຈອງ ພີ່ນ້ອງເອີຍ ທັບພີນັ້ນນະ. ສະເໜີເມນູ ເພິ່ນໄປລັກອັນດອກກະຈຽວບ່າວອ້ອຍ ພີ່ນ້ອງ ດອກກະຈຽວນາງມີດ້າມລະດອກ. ໄປບອກລາວແມ ຢ່າໄປບອກລາວ. ຄັນລາວບໍ່ເບິ່ງຄລິບ ລາວກໍບໍ່ຮູ້ດອກ. ລາວບໍ່ຮູ້ດອກ ລັກຂອງລາວ. ລວກຜັກບຸ້ງແກ້ວ ແລ້ວກະຍອດຜັກຂົມ. ຂ້ອຍເບິດເງິນແລ້ວ ລ້ຽງມື້ວັນເກີດຫັ້ນເດ້ ກະເບິດ ແລ້ວກະກິນຜັກກິນຫຍ້າໄປຊະ. ຂ້ອຍຊຳນານໃນການກິນຫຍ້າໃດ໋. ເຈົ້າບໍ່ຕ້ອງຫ່ວງ ເຈົ້າກໍມັກກິນຄືກັນ. ນີ້ໆໆ ເຈົ້າເປັນຄົນສະເໜີມາເອງເມນູນີ້. ໝົກປາແດກຈ້າ ຍາຍລີ ມາເດີ ມາກິນໝົກປາແດກ. ຢູ່ໃສກ້ອງນະ? ເພິ່ນຄຸຍກັບຜູ້ສາວ ພີ່ນ້ອງເອີຍ ເວົ້າກັບຜູ້ສາວ. ໂອ້ຍ ຂ້ອຍມາຫາກະເທີຍເຖົ້າ ຂ້ອຍມີໝູ່ເປັນກະເທີຍເຖົ້າ ເພິ່ນວ່າ. ຫຼາຍຄົນກໍຢ່າວ່າເພິ່ນ ພີ່ນ້ອງ ໝູ່ພວກກັນເວົ້າຫຼິ້ນກັນໄດ້ ບໍ່ວ່າ ບໍ່ໃຫ້ກຽດອຳມາລາເລີຍ ພູດນະ ບໍ່ເປັນຫຍັງ ພີ່ນ້ອງ ນາງບໍ່ໄດ້ຖືສາດອກ ກຽດບໍ່ໄດ້ສູງອັນຮອດປາຍຕານດອກ. ຍ່າງໝູ ອຳມາລາ ຈ໊າ ຈະໂອນເງິນໃຫ້ຂ້ອຍ ໃຜ? ວ້າວ ດີຈັງເລີຍ ຊິມີເງິນ FC ອັນ ຊິມີ FC ໂອນເງິນຄ່ານ້ຳມັນໃຫ້ເພິ່ນ. ມື້ວານນີ້ກະພີ່ຈັນເນາະ ຂອບຄຸນພີ່ຈັນເດີຈ້າ ໃຫ້ຄ່ານ້ຳມັນເພິ່ນ 500. ຂອບຄຸນຫຼາຍໆເດີພີ່ຈັນ ທີ່ອັນໃຫ້ຄ່ານ້ຳມັນບ່າວວົງ. ຂໍໃຫ້ລ່ຳລວຍ ລ່ຳລວຍ. ບໍ່ວ່າແຕ່ພີ່ຈັນ ພີ່ນົນກໍບອກ ໃຫ້ບ່າວວົງມາຫຼິ້ນນຳດຸໆແດ່ ນານໆແດ່ວ່າ. ແຕ່ມື້ອື່ນເພິ່ນກໍວ່າເພິ່ນຈະກັບແລ້ວ. ໂອ້ ພໍ່ກັບແມ່ເພິ່ນຖາມຫາວ່າໄປໃສນໍລູກເອີຍ ຈະໄປຫາໃຜ? ຄັນຊິເອົາລູກເອົາເມຍກະ ພໍ່ກັບແມ່ຢາກອຸ້ມຫຼານເດ້ລູກເອີຍ. ມີໝູ່ເປັນຢູທູບເບີ ໄປໆມາໆ ໝູ່ກໍແນະນຳວ່າ ລອງຖ່າຍຄລິບລົງຫຼິ້ນໆດູ ນາງກໍວ່າ. ເອົາໝົກປາແດກນີ້ເອົາໄປຕຳແລ້ວ ແລ້ວມັນສຸກມັນເລະແລ້ວນະ ເຫຼືອແຕ່ຍ່າງໝູ ຜັກກໍລວກຮຽບຮ້ອຍແລ້ວ. ຕຳໃຫ້ມັນກໍເຄັມແລ້ວເນາະ ໃສ່ປາແດກຫຼາຍ. ເອົາ ເຮົາຕຳແຈ່ວແລ້ວກະຄ່ອຍເອົາປາແດກລົງຂ້າງໆມັນໄວ້ຈ້ຳ. ໂອ້ຍ ຈັກວ່າຊິເຄັມນີ້ ຂ້ອຍໃສ່ທັງເກືອທັງລົດດີໃດ໋ ນີ້ ທັງຊີອິ້ວ ແຈເບິ່ງກ່ອນ ແມ່ງເອີຍ. ເກືອເອີ້ນຂ້ອຍວ່າອີ່ພໍ່. ພີ່ນ້ອງ ດຽວມື້ນີ້ບ່າວບົງຊິມາຕຳແຈ່ວ. ໂອ້ຍ ຄົກນີ້ຊິຢູ່ໄດ້ ສົງໄສນາງຊິໄດ້ຕາຍປາພຸ້ນແລ້ວ. ກ່ອນອື່ນຂອບຄຸນຄຸນພີ່ນົນເດີຈ້າ. ໂອ້ຍ ພີ່ນາຍ ຂອບຄຸນຄຸນພີ່ນາຍເດີ ຊື້ຄົກໃຫຍ່ມາໃຫ້. ຄັນຊິນັ່ງຂັດສະໝາດກໍບໍ່ເຖິງແໝ. ຄົກໄມ້ ສົງໄສຊິໄດ້ຕາຍກ້ອນຄົກຢູ່ ມັນຈັ່ງຊິແຕກ. ເປັນຈັ່ງໃດຕຳ ຕຳກະລີລານີ້ຕິເວີຍ. ໂອ້ຍ ຮ້ອນ ຖ້າຜູ້ຊາຍກໍຮ້ອນແບບນີ້. ຂ້ອຍບໍ່ໄດ້ບ້າ. ໂອ້ຍ ຄົກ ເປັນຈັ່ງໃດ ຄົກ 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 ນີ້ເດ້ ແປ້ງນົວ. ເຂົາເຈົ້າຊິໄດ້ກິນຮອດແປດຫຼັງຄາເຮືອນ ຍັງຕຳແຈ່ວກໍໄດ້. ແຊບ ແຊບ ຈັກເຜັດ ຈັກແຊບ ແຊບ ຢູ່ເທິງສວງ ຜູ້ບ່າວນ້ອຍຕຳຫາຍຫ່ວງ. ໃສ່ໝາກເລັ່ນລົງໄປພີ່ນ້ອງ ນີ້ ໝາກເລັ່ນກໍໄດ້ສາມສີ່ໝາກ ພໍແລ້ວ. ຫອມເຈົ້າບໍ່ໃສ່ບໍ່? ໃສ່ແລ້ວເດ້ ຫອມບົວນັ້ນ. ມາຈົນຮ້ອນແໝ. ມາຈົນຮ້ອນ. ຮ້ອນ ເປີດພັດລົມນີ້ຕິເວີຍ. ໃສ່ອັນຜົງວິເສດພີ່ນ້ອງ ເພາະວ່າ ເວີເກີນ. ຜົມມັນບໍ່ຫຼົ່ນແລ້ວ ຫົວ. ມື້ນີ້ຂໍກິນແບບອັນບ້ານໆ ກິນອາຫານຄລີນ ອາຫານຄລີນ. ໝູ່ກໍທັກມາຖາມພີ່ນ້ອງວ່າ ດັງໃຫຍ່ແທ້ເນາະດຽວນີ້ ເພິ່ນວ່າ. ເຂົາເຫັນເຂົາເບິ່ງບໍ່? ອ້າວ ກໍເຫັນໃນອັນເພຈເດ້ ເຂົາຕິດຕາມ ມີໝູ່ຕິດຕາມແລ້ວພີ່ນ້ອງເອີຍ. ປານນັ້ນນາງບອກວ່າແຊແດ່ແມ່ ແຊບໍ່ ບໍ່ ຂ້ອຍອາຍໝູ່ເພິ່ນວ່າພີ່ນ້ອງ. ນາງບອກໃຫ້ເພິ່ນແຊ ບາງຄົນເປັນໝູ່ໃນເຟສກໍຊິບໍ່ຮູ້ເດ້ ເນາະ. ຄວາມນັ້ນ ຄວາມລັບບໍ່ມີໃນໂລກອີ່ຫຼີ. FC ຂ້ອຍຢູ່ແຖວສະຫວັນກໍຫຼາຍເດ້ ຢູ່ສະຫວັນ ຢູ່ວຽງກໍມີ. ຮະ? ກໍປາແດກໃສ່ໃນຕົ້ນໜຶ່ງ. ນີ້ໄງປາແດກ ເທີຈະໃສ່ແບບໄຫນອະ? ໃສ່ຕຳໃສ່ເລີຍ ເອົານ້ຳມັນກໍໄດ້ນະ ນ້ຳ ນ້ຳ ນ້ຳ. ມັນຫອມໆ ກໍໄດ້ ໃສ່ຫຼາຍມັນເຄັມໄດ໋. ພໍ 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 ພໍ. ນີ້ເຮົາກໍໃສ່ຂ້າງໆມັນ. ໃສ່ຫຼາຍມັນຊິເຄັມ. ເຄັມກໍດີຕົວະ. ຕາຍໄປ 10 ປີ ຂ້ອຍຍັງຕັ້ງເກເລຢູ່. ຂ້ອຍເຈົ້າວ່າ ເຄັມ. ຂ້ອຍລ້າງຢູ່. ມີປ້າຍຝາກໄວ້ທີດຽວທີ່ນີ້ ແມ້ຄົນຍ່ຳຢີ. ຈາງໜ້ອຍໜຶ່ງ. ໃສ່ໂລດ ໃສ່ບໍ່ ໃສ່ຫອມ ບໍ່ໃສ່ບໍ່ນີ້? ເອົາມາ ມາ ໃສ່ມັນເບິດຊັ້ນນະ. ທີ່ຈິງຂ້ອຍນັ້ນປີ້ງໃສ່ແລ້ວເດ້ ປີ້ງໃສ່ແລ້ວ ບໍ່ໃສ່ເບິດກໍໃສ່ ແຕ່ຄ່ອຍໃສ່ມາ. ເອົາ ບໍ່ໃສ່ ບໍ່ໃສ່ຊ້ຳນັ້ນ. ເສັດແລ້ວ. ຫາຫຍັງ? ນີ້ ເຈົ້າກໍໃສ່ນີ້. ຕົວນີ້ບໍ່? ໂອ້ຍ ຖືກເສື້ອຂ້ອຍ. ຂຳອະໄລ? ໂອ້ ເປັນຕາກິນພີ່ນ້ອງ. ຫິວເຂົ້າແລ້ວ. ສຸດແຕ່ມື້ເຊົ້ານີ້ພີ່ນ້ອງ ສຸດລ້ຽງເບິດມື້ນີ້ນະ. ແລ້ວແຕ່ເສື້ອຜ້າມີໃຫ້ປ່ຽນບໍ່ປ່ຽນເວີຍ. ມີຢູ່ ຫາກບໍ່ໄດ້ນັ້ນ. ຊິຊັກໃຫ້ດອກ. ເສື້ອນະມີຢູ່ ຄືມາຫຼາຍໂຕຢູ່. ຈອບເບິ່ງແຕ່ຜູ້ສາວແຫຼະ ຢ້ານເຂົາເຂົ້າໃຈຜິດ. ໂອ້ຍ. ຊິມາເລີດແທ້ສູ. ກູຊິແຊມຶງບັກອັນນີ້ ເຂົາຊິວ່າ. ຕິວ. ກູຊິແຊມຶງ ມຶງມີໝູ່ເປັນກະເທີຍ. ເສຍດາຍເຮົາອັນບໍ່ມີບັນຊີໄທ ເລີຍບໍ່ໄດ້. ເອົາຂ້ອຍນີ້ ເຈົ້າຊິໄປຍາກອີ່ຫຍັງ ເອົາຂອງຂ້ອຍ ແລ້ວຂ້ອຍກໍໂອນຕໍ່. ໂອເຄ. ໂອ້ຍ ຢ້ານຂ້ອຍຢາກຢອກບໍ່? ແມ່ນ ຈະເອົາ. ໂອ້ຍ ມີຄັບ ຜົມ ດຽວຜ່ານອຳມາລາກໍໄດ້ຄັບ. ໂອເຄ. FC ໃຫ້ມາແລ້ວກະຂອບຄຸນ ແລ້ວກະມີເທົ່າໃດຂ້ອຍກໍຊິແຄປໃຫ້ເຈົ້າເບິ່ງ. ບາງທີກໍເກງໃຈເພິ່ນພີ່ນ້ອງ ຈັກເປັນຈັ່ງໃດແໝ. ເງິນພີ່ຈັນໃຫ້ມາ ຂ້ອຍກໍທັນໃຫ້ເຈົ້າຢູ່. ດຽວກໍມີຄົນແຊອີກຫັ້ນນະວ່າ ມາຂໍເງິນ FC ແລ້ວກໍຫາຍໄປແລ້ວ ເປັນຫຍັງກໍບໍ່ຖືກໃຈ. ໂອ້ຍ ຝາກມາຫຼາຍໆແດ່ ເງິນກະເປົາໃຜກະເປົາມັນເນາະ. ໂຢ ຂຶ້ນສຽງອີກແລ້ວ ອີອຳມາລາກາກີ. ໂອ້ຍ ເວົ້າສະເພາະຄົນທີ່ມັນອັນນັ້ນ ມັນແຊະ ຄົນບໍ່ແຊະກໍແລ້ວໄປ. ເຂົ້າໃຈຢູ່ ນາງກໍບໍ່ເຄີຍໂຕ້ຕອບດອກ ບໍ່ເຄີຍໂຕ້ຕອບໃຜດອກ ຜູ້ໃດຊິວ່າຈັ່ງໃດກໍໄດ້. ສ່ວນມາກກໍຊິໄປບາບ້ານໂພນ. ມາຄັບ ອາຫານແລງວັນນີ້ ອຳມາລາຕຳແຈ່ວໃຫ້ກິນ. ເງິນເບິດແລ້ວເດ້ ເງິນເພິ່ນເບິດນະ ແພງໄປເຮັດເຮືອນ ແພງໄປເຮັດເຮືອນ. ມາເດີຄັບ ກິນເຂົ້ານຳກັນ. ເວົ້າລາວປົນໄທລະຂ້ອຍກໍໄດ້ວັນນີ້ ເອົ້າ. ໝູ່ຂ້ອຍເບິ່ງໂຕຄລິບອັນ 8000 ນີ້ຄືວ່າເກັ່ງ ເກັ່ງ ເກັ່ງ. ໝູ່ເຈົ້າບໍ? ເບິ່ງໂຕ 8000 ນະ. ໂອ້ຍ ຜ່ານກົດທຸກຢ່າງ ອັນ ຄ່ານາຍໜ້ານະໂວ້ຍ. ຊິລ້ຽງແບ້ໂຕໜຶ່ງ ລ້ຽງແບ້. ໂອ້ໂຢ ນາງສີເຂົາບໍ່ກິນແບ້. ຊອຍໝູຈ້າ. ໂອ້ຍ ອຳມາລາບໍ່ເຫັນ ເປັນຫຍັງ ສະບາຍກໍໃສ່. ຢ້ານແຕ່ຂ້ອຍຂົ່ມຂືນ. ແລ້ວເບິ່ງເດ້ ຄ່ຳມາລະນອນຖອດເສື້ອຜ້າໂຄໂລຢູ່ ນ້ຳລາຍຂ້ອຍໄຫຼຍົວະໆຢູ່ ຊ່າງບໍ່ຄິດເຫັນໃຈຂ້ອຍແດ່ ເຫັນວ່າລະກໍໄດ້. ມັນຮ້ອນແມ. ເຮີ້ຍ ຍ່າງໝູພີ່ນ້ອງ ວັນນີ້ກໍຈະມີລວກຜັກຍ່າງໝູ ເພື່ອຊິໄດ້ກິນພີ່ນ້ອງເອີຍ. ໂອ້ຍ ໄດ້ກິນຊ່ຳນີ້ກໍບຸນພໍຕາຍແລ້ວ ເງິນຈັດວັນເກີດເບິດແລ້ວ. ພີ່ນາຍຝາກມາໃຫ້ 5000 ແລ້ວກໍມີເອື້ອຍມີອ້າຍຝາກນິດໆ ນັ້ນນະ ໂອ້ຍ ຝາກມາໃຫ້ເນາະ ຄົນລະພັນ 3000 4000. ກະແພງໜ້ອຍແດ່ ກະເປັນງານນັ້ນແຫຼະ ເຖິງໄດ້ໃຊ້ໄດ້ກິນ ຖ້າທຳມະດາໄປຫັ້ນໄປນີ້ກໍບໍ່ໄດ້ໃຊ້ ປະຢັດເຊບຕົວເອງຢູ່ເນາະ ນາງເຊບຕົວເອງ. ບ່າວອ້ອຍໂທມາພີ່ນ້ອງ ບ່າວອ້ອຍໂທມາວ່າ ໄປບໍ່ ໄປບໍ່ ໄປຢ້ຽມແມ່ຂະໜູນທາງບ້ານ ກໍເລີຍວ່າ ດຽວນາງຊິໄລຟ໌ສົດກ່ອນວ່າ ກໍເລີຍບໍ່ໄດ້ໄປນຳ. ແຊບໆໆ ມື້ອື່ນກໍຈະໄດ້ກັບປ່າອຳມາລາແລ້ວ ຢ່າໃຫ້ຄິດຮອດຂ້ອຍເດີ. ຍັງຈະຊິກັບບ້ານນະ. ນີ້ບໍ່ຕ້ອງໄປໄຕ່ໄກ ມັນມາຫາເອງນີ້ນະ ແມງຂະໜູນຕົວນີ້ ແມງຂະໜູນ ແມງຈຸຈີແລ້ວ ຂ້າມມາແລ້ວກໍບິນ ຄວັນຢູ່. ເຈົ້າກິນນ້ຳເປົ່າຫຼືນ້ຳອັດລົມ? ນ້ຳເປົ່າ. ເກັ່ງໆໆ ໝູ່ພະຍອງຂ້ອຍ. ເກັ່ງໆໆໆ ມີໝູ່ເປັນຢູທູບເບີ ເກັ່ງໆໆ. ເປັນຄົນດັງຂອງເມືອງທ່າປາງທອງແລ້ວ. ຊິເປັນຄົນດັງເມືອງທ່າປາງທອງແລ້ວ ໂວ້ຍ ຊິກັບບ້ານປະຂ້ອຍແລ້ວເວີຍ ຂ້ອຍຊິຢູ່ກັບໃຜ ຂ້ອຍຊິມີໝູ່ຕິ? ບໍ່ມີຜູ້ກັດແລ້ວເນາະ. ບໍ່ມີຜູ້ເວົ້ານຳ ບໍ່ມີຜູ້ກັດແລ້ວ. ຫຼາຍຄົນກໍວ່າ ໂອ້ຍ ໝູ່ຖືກມວຍກັນ. ມວຍຖືກຄູ່. ມວຍຖືກຄູ່. ກໍບໍ່ເຫງົາເດ້ພີ່ນ້ອງ ຢູ່ກັບເພິ່ນກໍບໍ່ເຫງົາ. ມີໝູ່ປາກໝູ່ເວົ້າເດ້. ເບື້ອງໜ້າເປັນແບບໃດ ເບື້ອງຫຼັງກໍເປັນແບບນັ້ນລະເນາະ. ຫຼາຍຄົນກໍ ໂອ້ຍ ຢາກເຫັນຟີລແຟນ ມັນກໍເຮັດຍາກເນາະ ສຳລັບເຮົາເນາະ ເຮົາເປັນໝູ່ກັນນະ ຊິມາເຮັດຟີລແຟນນະແໝ ໂອ້ຍ ບໍ່ໄດ້ ຄິດເຖິງຈັງເລີຍທີ່ຮັກ ຂໍກອດໜ່ອຍ ຫອມໜ່ອຍ ຫອມຊິ ມັນເຮັດບໍ່ໄດ້ພີ່ນ້ອງ. ເມື່ອກ່ອນນະແມ່ນຢູ່ໃໝ່ໆ ຕອນຄຸຍກັນໃໝ່ໆ ນາງຄິດຢູ່ ໂອ້ຍ ບັກຫ່າຕົ້ມອັນນີ້ຄືຫຼໍ່ແທ້ ກູຢາກເປັນເມຍມຶງຈັກຄືນເດ້ ປະມານນີ້ນະ. ຄຸຍໄປຄຸຍມາແລ້ວກະຍືດຍາວ ແລ້ວກະເປັນໝູ່ ຮູ້ສຶກວ່າເປັນແຟນບໍ່ໄດ້ ເປັນໝູ່. ເປັນໝູ່ກໍດີຄືກັນ. ດີສຸດຄືເປັນໝູ່. ເລື່ອງຜູ້ຊອກຜູ້ຊາຍຄືກັນ ກໍເຄີຍເຕືອນນາງຢູ່ ມັນບໍ່ເຄີຍເຕືອນ. ໂອ້ຍ ຢ່າມາເວົ້າເລື່ອງຜູ້ຊາຍ ຢ່າໄປພຸ້ນ ນີ້ລ້າງມືນັ້ນ. ແລ້ວແຫຼະ. ແລ້ວລະ. ຊົ່ວໂມງແລ້ວເຮີ້ຍ. ຕິບເຂົ້າເດ້ ເຈົ້າໄປເຊື່ອງໃສ? ຊົນແກ້ວກ່ອນ ກິນເຂົ້າລອງຄໍກ່ອນ ຢ່າເວົ້າຫຼາຍນາກັບຊະນີນະ ໂອ້ຍ ຢ່າເພີ່ມກ່ອນ ກິນເຂົ້າຖ່າຍຄລິບກ່ອນນີ້ ດຽວເວລາມັນຮອດ 2 ທຸ່ມ. ແປັບໜຶ່ງ ພີ່ລາວແຊັດມາ ຄ່ະ ລາວບໍ່ເຂົ້າໃຈວ່າແຈ່ວຄືຫຍັງ. ແຈ່ວ ພີ່ອັນນະ ບໍ່ຈັກ. ພີ່ອັນ ວະລາພອນເດ້. ວະລາພອນ ມາ ດຽວຂ້ອຍຊິສົ່ງ ແບບຜູ້ໃດອັນຢາກໃຫ້ກຳລັງໃຈບ່າວວົງ ອັນຜ່ານນາງກໍໄດ້ເດີພີ່ນ້ອງ ນາງບໍ່ຢາກຢອກດອກ. ລັກ. ນາງກໍຊິໂອນຕໍ່ ຄ່າທຳນຽມອັນເຂົາອອກກໍ 25 ບາດ 1,000 ນະ 25 ບາດ. ມາເດີ ມາເດີ. ເຈົ້າທັກມາດູ ກົດໄລ້ມາ ກົດແຊມາ ຂັ້ນຄົ້ນຫາ ແລ້ວຂ້ອຍຊິສົ່ງອັນຄິວໃຫ້ເຈົ້າ. ແຊັດແລກທີ່ອັນອຳມາລາທັກມາຍັງມີ ຂ້ອຍບໍ່ໄດ້ລົບຖິ້ມເລີຍນີ້. ກໍແລ້ວຈະຍົກໂປ້ມາເບິ່ງ ແລ້ວຊິສົ່ງໃຫ້. ແຕ່ວ່າ ໂອ້ຍ ຈະມີ FC ໃຈດີເນາະ ເພິ່ນຢາກໃຫ້ອຳມາລາ ເພິ່ນມາຫາມາຫຼິ້ນກັບອຳມາລາ ພໍໄດ້ມີເປັນໝູ່ ບໍ່ເຫງົາ ພໍມີໝູ່ເວົ້າໝູ່ຄຸຍ. ແມ່ນໆ ບໍ່ໄດ້ມາຫາດ້ວຍຄວາມຫຼົງໄຫຼສະເໜ່ຫາດອກ. ແມ່ນ ພີ່ຈັນເພິ່ນກະ ອັນນີ້ເພິ່ນກະໃຫ້ຄ່ານ້ຳມັນລົດບ່າວວົງມາ ມັນກະໄກເດ້ ຄ່ອນຂ້າງໄກເນາະ. ແມ່ນ. ຊ່ຳນີ້ໄປຫາສະຫວັນ ເຈົ້າມາຫາຂ້ອຍນະ. ພີ່ນ້ອງ ໃຊ້ເວລາໃດ ໄປກັບ 100 ກວ່າຫຼັກແໝ. ເຖິງເພິ່ນຈະໄດ້ໃຫ້ເພິ່ນຢູ່ມາ ໃນເມື່ອມາກໍນານໆ ກໍສອງສາມມື້ກໍຄ່ອຍກັບ ຈັ່ງຊີ້ນານໆມາເທື່ອພີ່ນ້ອງ. ມື້ອື່ນກໍຊິໄປຫຼິ້ນບ້ານເຈສີ ຢ່າມາເວົ້າເດີວ່າ ໂອ້ຍ ມາເປືອງເຂົ້າເປືອງນ້ຳ ມາເປືອງເຂົ້າເປືອງນ້ຳ ມາເຮັດນາຊ່ອຍເດີ. ບໍ່ຕ້ອງພີ່ນ້ອງ ເຂົ້ານາງຫຼາຍ. ແມ່ນ. ນາງບໍ່ ແຕ່ລະປີນາງກະ ແມ່ນຢູ່ ນາງກໍຈ້າງຄົນມາ ມີໃນເຮືອນກໍມີນາງ ແລ້ວກັບບ່າວໝີ ຈ້າງຄົນງານມາດຳນາຊ່ອຍນະ. ເງິນທຸກບາດທຸກສະຕາງທີ່ຂາຍເຂົ້າກໍນາງບໍ່ໄດ້ໃຊ້ນຳດອກ ໃຫ້ນ້ອງ. ເພາະສະນັ້ນຢ່າມາເວົ້າວ່າເປືອງເຂົ້າເປືອງນ້ຳ. ໂອເຄ you understand? ໂອເຄ. ມາຈ້າ ກິນເຂົ້າ. ເອີຍ ລີ ມາເດີ ລີ. ໄປໂລດ ຈັກຊິຮ້ອງເຮັດຫຍັງ. ຟີລເກົ່າມັນມາແລ້ວ ພໍ່ໃຫຍ່ນີ້ເພິ່ນເລີ່ມໜວກຫູແລ້ວ. ຈັກຊິຮ້ອງໃຫ້ສະແຕກອີ່ຫຍັງ. ຮ້ອງເປດເປດ. ແມ່ນ ແຕ່ວ່ານີ້ ໂຮງງານມັນຢູ່ ອີ່ຫຍັງ. ເຈົ້ານະໃຊ້ໜ້າຈໍມັນມືດ ແສງຕາຂ້ອຍບໍ່ຄ່ອຍເຫັນຮຸ່ງ. ຖ້າສະດວກຍັງໄງລົບກວນ ทิ้งหมายเลขบัญชีมาด้วย ทำไงดีล่ะ งั้นก็คงได้แต่สนับสนุน ເອົາ ສົ່ງໃຫ້ລາວໄປໂວ້ຍ ນີ້. ບໍ່ກ້າແມ່ນ ບາງທີກໍອາຍ. ໂອ້ຍ ຜ່ານຂ້ອຍນີ້ ເຂົາຊິໃຫ້ເນາະ ເຮົາບໍ່ໄດ້ຂໍແໝ. ເງິນໃນກະເປົາໃຜກະເປົາມັນ. ເວົ້າຫຼາຍລາວເບິ່ງຄລິບເຈົ້າຢູ່. ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ເປັນບັນຊີ ເຈອຳມາລາ. ເປັນບັນ ຂຽນຍັງໄງວະ? ເປັນບັນຊີ ອຳມາລາ ອຳມາລາ ໂອ້ຍ ອຳມາລາ ກາກີເດີຄັບ. ແຊບ. ບອກເຂົາ ພີ່ເຂົາໄປ ເພື່ອນກັນ. ໂອ້ຍ ລາວຮູ້ຢູ່ ລາວກໍຕາມຂ້ອຍຈາກຂອງເຈົ້ານັ້ນລະ. ມາ ມາຈ້າ ຫຼັງຈາກວັນເກີດ ວ່າຫຼັງຈາກວັນເກີດເບິດ ເງິນເບິດກໍພາເພິ່ນກິນຜັກກິນຫຍ້າ ອຳມາລາຊິນໃນການກິນຫຍ້າ. ໂຄດເຄັມເລີຍພີ່ນ້ອງ ອະພິມະຫາເຄັມ. ເຄັມບໍ່? ເວົ້າອີ່ຫຼີ. ຄືວ່າເຈົ້າຫຍັງ ເວົ້າ ເຈົ້າພໍດີ. ໂອ້ຍ ວ່າເຄັມຢູ່ ພໍດີ. ຂ້ອຍໃສ່ທັງເກືອແລ້ວກໍຊອດລົດດີ. ອັນໃດນີ້ມັນເຄັມຂ້ອຍໃສ່ເບິດ ມັນກໍເລີຍເຄັມ. ໂອ້ຍ ນາຍເດ້ ຂ້ອຍວ່າຊິເຮັດໃຫ້ເຈົ້າກິນແຊບໆ ພັດເຄັມ. ຈັກທຸ່ມລະ? ທຸ່ມເຄິ່ງແລ້ວນະ. ແມ່ນ. ປິດພັດລົມໃຫ້ເຂົ້າລາວ ມັນກະແດ້ງໃດ໋. ເທີໄປປິດເລີຍ. ເຂົ້າລາວມັນກະແດ້ງ. ດຽວປ້າອັນງຽບກ່ອນເດີ ຄາວໜຶ່ງ. ມາ ມາກິນເຂົ້າ ກິນເຂົ້າ ແຈ່ວ ລວກຜັກ ຊີ້ນໝູ ງ່າຍໆ. ດີແລ້ວ ມີ FC ຊັບພອດແລ້ວ. ມັນກໍຮ້ອນ ຫຼືວ່າເຮົາໄປອາບນ້ຳແຕ່ມາໄດ້? ຫຶ? ບໍ່ ແລ້ວແຕ່ເຈົ້າ ແລ້ວເສື້ອຜ້າກໍບໍ່ປ່ຽນແຕ່ເຊົ້າພຸ້ນ ຫຳຄືຊິເໝັນທຸ່ງໆຢູ່. ຢາຫົງຫຳ ຄືບໍ່ໄດ້ຢູ່ເຮືອນ. ຄືບໍ່ໄດ້ຢູ່ເຮືອນ. ຢູ່ນີ້ມັນບັນຍາກາດ ເພິ່ນວ່າຄືບໍ່ໄລ່ຢູ່ເຮືອນ ໄລ່ຢູ່ເຮືອນກໍຕ້ອງໄລ່ໃນຫ້ອງໄດ໋ ສັນຍານມັນນະ. ໂອເຄ ຊັ້ນໄລ່ຢູ່ນີ້. ແຊບກະເດັກກະດໍ ແຊບປະລ່ຳປະເຫຼືອ. ເສຍດາຍ. ຈັກອີ່ຫ່າຕົ້ມໃດນີ້ ໝັກໝູນີ້. ຄັນເຂົາໝັກນະແຊບ. ເຈົ້າກໍວ່າຂ້ອຍເຮັດເດີ ເຈົ້າກໍວ່າ ອັນນີ້ເພິ່ນເຮັດ ພີ່ນ້ອງ ຕຳແຈ່ວ ເພິ່ນເຮັດກັບເຂົ້າແຊບ ຍອມຮັບຢູ່ພີ່ນ້ອງ. ນາງເຮັດກໍແຊບຄືກັນ ແຕ່ຄ່ອນຂ້າງເຄັມໄປຫຼາຍ. ມື້ໜ້າຄັນມາຫາອຳມາລາຊິຖືເຂົ້າມານຳ ບັດນີ້ຖືເຂົ້າສານຈັກສອບໜຶ່ງມາ ແລ້ວກໍຖືທີ່ນອນ ຖືທີ່ນອນ ຖືໝອນ ຖືຜ້າຫົ່ມ ໂຢ ຈິງໆ ເວົ້າປານຈຸຂ້ອຍອຶດເຂົ້າຫຼາຍ ຈຸເພິ່ນນະເຮັດນາແຕ່ລະປີພີ່ນ້ອງ ຮອດບໍ່ຮອດ 100 ສອບຢູ່ ຮອດ ຮອດ ແຕ່ວ່າກິນບໍ່ເບິດຮອດ 30 ສອບຊ້ຳ ມັນມີຄົນຢູ່ ຈຸຂ້ອຍໄດ້ຮອດ 300 ຂີ້ຢ້ານເປືອງອີ່ຫຍັງ ຊິຖືມາຫຍັງເຂົ້າ ເອົາ ບາງທີເຮົາກໍເກງໃຈເນາະ ມາຢູ່ເຮືອນເພິ່ນເດ້ ຊິເວົ້າແຜນຊ່ວງນີ້ ກະວ່າຊິເອົາເຂົ້າສານພໍ່ມາແຕ່ເຮືອນ ແລ້ວກໍຊິແວະຂາຍ ນີ້ເຈົ້າບອກວ່າຢາກກິນໝາກແຂ້ງ ຂ້ອຍເລີຍໄປເກັບໝາກແຂ້ງມາໃຫ້ເຈົ້າກິນ ອໍ ແລ້ວເປັນນຳສັນຍານລະ ທີ່ບໍ່ເຫັນມັນເປັນນຳຫຍັງນີ້? ໂທລະສັບເທີ ฉัນຈະໄປຮູ້ເຫລອ? ເຮົາຕ້ອງສົ່ງຕົວເລກໄປເທື່ອ ໄມ່ເຫັນຫຍັງ ບັນຊີ ເອີ ມັນສົ່ງ ເຂົາສົ່ງໄປບັນຊີກ່ອນ ສົ່ງໃໝ່ດິ ບໍ່ ສົ່ງເປັນເລກເອົາເນາະ ເອີ ຄືສົ່ງຢູ່ ສົ່ງພາບກໍບໍ່ເຫັນເລີຍ ເປັນຫຍັງວະ? ສັນຍານເປົ່າ? ກົດເຄື່ອງບິນແລ້ວເປີດໃໝ່ ຫື? ປິດສັນຍານເຄື່ອງບິນແລ້ວເປີດໃໝ່ ແຊບບໍ່? ກິນເຂົ້າກ່ອນແລ້ວຄ່ອຍຄຸຍເຖາະ. ແຊບບໍ່ແຈ່ວນະ? ແປັບໜຶ່ງ ແປັບໜຶ່ງ. ຖ່າຍຄລິບຫຼິ້ນໂທລະສັບ. ເອີ ເອີຍ. ນ້າສາວທັກມາພີ່ນ້ອງ ເພິ່ນວ່າຊິມາມື້ໃດ ເລີຍຖ້ານຳຕອບເພິ່ນ. ຄືລາວທັກມາ ນ້າສາວ ນ້າສາວ ນ້າ ນ້າເນາະ ນ້າ. ມາກິນຜັກ ສະເພາະຈັ່ງຈ່ອຍ. ຖ້າເຈົ້າອ້ວນເຈົ້າຊິຫຼໍ່ເດີກໍ ຈະຈ່ອຍໂພດ. ປົກກະຕິຫຸ່ນກໍຊ່ຳນີ້ ນ້ຳໜັກເທົ່າໃດອະ? 60. ໂອ້ ນ້ຳໜັກ 60 ເດ້ພີ່ນ້ອງ ນ້ຳໜັກ 60. ຂ້ອຍ ສູງ 170 ກໍພໍດີ. ສູງ 170 ຂ້ອຍສູງ 163. ນ້ຳໜັກສູງສຸດຄື 58 ຕອນນີ້ເຫຼືອ 54. ຢູ່ເຮືອນຈະເຂົ້າກິນຫຍັງບໍ່ ກໍເລີຍບອກຊິພາກັນມານັ່ງກິນເຂົ້າຢູ່ພີ້ເດີ. ຊິພາກັນມານັ່ງກິນເຂົ້າຢູ່ພີ້ ມານັ່ງໄລຟ໌ສົດຄຸຍກັບ FC ວ່າ. ນີ້ຄືຂອງມັກຂ້ອຍ ຊື້ເອົາໄວ້ ແລ້ວກໍຕົ້ມໜໍ່ໄມ້ ຕົ້ມໜໍ່ໄມ້ກັບແຈ່ວ ແຈ່ວແບບນີ້ລະ ໃສ່ໝາກນາວໜ້ອຍໜຶ່ງ ຄຸຍ ໂອ້ເວ້ຍ ແນວເພິ່ນມັກແຈ່ວ ແຕ່ພໍຈະວ່າສຸຂະພາບເພິ່ນ ເພິ່ນມີບັນຫາດ້ານສຸຂະພາບ ປານນັ້ນ ເປັນໂລກເກົາພີ່ນ້ອງ ແຕ່ວ່າເຊົາແລ້ວຕອນນີ້ນະ ປານນັ້ນຊິໄປເກົາຫຼີ ເປັນໂລກເກົາປະມານ 3-4 ປີພຸ້ນລະ ເນາະ ເຮີ້ຍ ໂລກເກົາເອີຍ ເກົາ ເລີ່ມຢ້ານແລ້ວພີ່ນ້ອງ ເລີ່ມຢ້ານແລ້ວ ບາງຄົນກໍວ່າ ອຳມາລາສຽງຫຼໍ່ຈັງ ແຊບພີ່ນ້ອງ ກະຍອດບັກບວບ ແຊບ ເຂົາເຄີຍກິນ ເອົ້າ ບໍ່ແທ້ ບໍ່ເຄີຍມາລວກກິນ ແຕ່ເຄີຍແກງໜໍ່ໄມ້ນະ ເຄີຍຢູ່ ບອກໄປ ມັນກໍຊິນີ້ແຫຼະ ຜັກຂົມ ວິຕາມິນສູງ ວິຕາມິນເຍອະ ກິນແລ້ວສະຢາດ 41 ແລ້ວ ເອີ ເຈົ້າຄືບໍ່ຊວນເອື້ອຍຄຳໄປນຳມື້ ຄາວຽກບໍ່? ຄືໝາມັນຄ່ອຍໄປ ເອົ້າ ຈັ່ງໃດ ວຽກມັນຫຼາຍ ເພິ່ນບໍ່ຊວນ ມາເຮັດງານການເງິນ ແຊບຈັງເລີຍ ພໍ່ແມ່ຂ້ອຍກໍມັກຄືກັນນີ້ ຜັກອັນນີ້ ລວກຜັກຈ້ຳແຈ່ວ ຄັນລາວມັກ ຊື້ແນວແພງໆສູ່ກິນລາວບໍ່ກິນເດ້ ພວກກຸ້ງ ພວກຫອຍ ພວກໝຶກ ພວກປູລາວບໍ່ກິນ ຊິວ່າລາວກໍກິນບໍ່ແລ້ວ ຊິວ່າເນາະ ກິນຜັກກິນຫຍ້າຈ້ຳແຈ່ວແລ້ວ ອັນນີ້ເພິ່ນມັກເດ້ ອີ່ມ ພວກຊີ້ນດອກຊີ້ນດາກ ພວກອັນຈຸ້ມຈີນລາວບໍ່ກິນ ແນວເຂົາບໍ່ມັກ ເຂົາບໍ່ໄດ້ສະອອນໃຫ້ເຮົາກິນນະເນາະ ອາຫານດີໆ ເຂົາບໍ່ໄດ້ສະອອນດອກ ກິນ ກິນໂລດ ເພິ່ນກໍເຖົ້າແລ້ວພີ່ນ້ອງ ອາຍຸເທົ່າໃດພໍ່ກັບແມ່? 52 53 ນີ້ແຫຼະ ຢູ່ສອງເຖົ້າເພິ່ນ ຊຸມື້ນີ້ກໍຢູ່ສອງເຖົ້ານະ ນ້ອງເນຍສອງເຖົ້າ ເກົ້າອີ້ມັນຄືເອື້ອມ ອະລ່ອຍຈັງເລີຍ. ຄືບໍ່ລອງຊີມເບິ່ງນີ້ນະ? ເອົາ ນ້ຳບໍ່ເອີ ຕົ້ມນົມບໍ່ຢາກອີ່ຫຼີເນາະ. ເຫັນບໍ່? ຂອງແຊບຂຶ້ນກັບຜູ້ມັກ ຄືເຂົາວ່າຫັ້ນລະ ເນາະ. ຂອງແຊບຂຶ້ນຢູ່ກັບຜູ້ມັກ. ໝວກວ່າສະຫຼອງ ສະຫຼອງເດີວ່າຊັ້ນ. ໝູ່ເຈົ້າສະຫຼອງຫຍັງ? ສະຫຼອງຊິເປັນຄົນດັງແໝ. ສະຫຼອງຊິເປັນຢູທູບເບີ. ໄດ້ມາພີ້. ສຸດທ້າຍບາງທ້ອງກໍບໍ່ຄ່ອຍເຫັນເດ້ ເຮັດຢູທູບໜ້ອຍນັກແນ. ອາດຊິມີກໍໄດ້ ແຕ່ເຈົ້າບໍ່ເຫັນເຂົາ ບໍ່ໄດ້ຕິດຕາມ. ໜ້າຈະແມ່ນ. ລາກ່ອນຄ່ະ ເມື່ອຍກິນເຂົ້າແລ້ວ. ຄັນຫຍັງ ເຂົ້າແລ້ວເນາະ. ພີ່ນ້ອງຈ໋າ ແມ່ນລາພາຈາກກັນເດີຈ້າ. ກ່ອນອື່ນຂໍຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈໄປແລ້ວຈ້າ. ສະຫວັດດີຄ່ະ Good night. ສະບາຍດີພີ່ນ້ອງ Good night ລາຕີສະຫວັດຈ້າ.